ບ ເທ່ຄັບ. ໂອເຄ ແບບນີ້ເລີຍ. ຕອນນີ້ເນາະ ເວລາ 6 ໂມງ 33 ເຮົາກໍຍັງຢູ່ທີ່ສວນຈຳປາ ແລະ ຍັງບໍ່ທັນກັບເທື່ອເນາະ ຍັງກຽມຢູ່ວ່າຊັ້ນຊະ ກຽມຈົນວິນາທີສຸດທ້າຍ. ເຮົາກໍຄາດຫວັງວ່າທຸກຄົນກໍຈະເອັນຈອຍໄປນຳພວກເຮົາ ເພາະພວກເຮົາກໍຕັ້ງໃຈອີ່ຫຼີເຮັດທຸກຢ່າງເນາະ. ທຸກຄົນທີ່ໄດ້ມາກໍຫວັງວ່າຈະເຊີໄພແບບນີ້. ຕອນນີ້ເນາະ ທຸກຄົນກໍໜ້າຈະເບິ່ງກັບພວກເຮົາຢູ່ ກໍໜ້າຈະເອັນຈອຍ ຫວັງວ່າຈະເອັນຈອຍ. ກະຢາກໃຫ້ຊ່ວງເວລານີ້ເນາະ ເປັນຊ່ວງເວລາທີ່ວ່າທຸກຄົນນັ້ນໄດ້ເກັບກ່ຽວຄວາມຊົງຈຳ ເກັບກ່ຽວປະສົບການເອົາໄວ້ຫຼາຍໆ ເພາະວ່າມັນຈະເປັນຄວາມຊົງຈຳໜຶ່ງທີ່ວ່າດີ ແລະ ຢາກໃຫ້ທຸກຄົນນັ້ນຮ່ວມສ້າງຄວາມຊົງຈຳດີໆໄປນຳກັນ. ກໍຮູ້ສຶກຕື່ນເຕັ້ນ ແລະ ກໍດີໃຈຫຼາຍທີ່ວ່າໄດ້ມີໂອກາດໄດ້ຈັດງານແຄມ. ມື້ນີ້ກໍເປັນມື້ສຸດທ້າຍແລ້ວເນາະ ທີ່ວ່າພວກເຮົາມາເຊີເວແຄມເນາະ ກະມື້ອື່ນກະເປັນມື້ແທ້ແລ້ວ ກະຢາກໃຫ້ທຸກຄົນພະຍາຍາມເນາະ ເກັບທຸກຄວາມຊົງຈຳທີ່ວ່າໄດ້ມາຮ່ວມແຄມນີ້ ເພາະວ່າພວກເຮົາທັງໝົດແປດຄົນກະຕັ້ງໃຈຈັດແຄມນີ້ຂຶ້ນມາເພື່ອໃຫ້ທຸກຄົນໄດ້ຮ່ວມມ່ວນນຳກັນອີ່ຫຼີຫັ້ນນະ. ແມ່ນ ແມ່ນແລ້ວ. ແລ້ວກະຖ້າວ່າພວກເຮົາເຮັດຜິດພາດປະການໃດເນາະ ຫຼືວ່າມີສິ່ງໃດທີ່ວ່າຂາດຕົກບົກຜ່ອງ ຫຼືວ່າເຮັດໃຫ້ທຸກຄົນຍັງບໍ່ພໍໃຈ ພວກເຮົາກະຂໍອະໄພໃນ ນະ ທີ່ນີ້ດ້ວຍເນາະ. ຂອບໃຈເມມເບີທຸກຄົນທີ່ວ່າໃຫ້ຄວາມສົນໃຈ ແລະກະຕັ້ງໃຈມາແຄມຂອງເຮົາໃນມື້ນີ້ ແລະກະທີ່ສຳຄັນກະຢາກຈະຂອບໃຈ ແລະກະຊົມເຊີຍທຸກຄົນທີ່ວ່າຕັ້ງໃຈ ແລະກະທຸ່ມເທແຮງກາຍແຮງໃຈ ແລະກະເສຍສະຫຼະເວລາໃນການມາຈັດກິດຈະກຳແຄມຂອງເຮົາ ຄືທຸກຄົນແບບເຕັມທີ່ ແລະກະພະຍາຍາມເຮັດໃຫ້ມັນດີທີ່ສຸດ ເພື່ອທີ່ຈະໃຫ້ແຄມຂອງພວກເຮົາອອກມາແບບງາມ ແລະກະໜ້າປະທັບໃຈ. ກໍຢາກໃຫ້ທຸກຄົນມາຮ່ວມສ້າງສຽງຫົວ ສ້າງບັນຍາກາດ ແລະກະສ້າງຄວາມຊົງຈຳດີໆນຳກັນ. ເຫັນບາງຄົນແບບວ່າ ຄືແບບວ່າຄາວຽກຫຍັງຊີ້ນະ ກະແບບວ່າເສຍສະຫຼະເວລາມາຮ່ວມງານຂອງເຮົາຊີ້ນະ ແບບສະຫຼະອັນອື່ນເພື່ອມາຮ່ວມກັບແຄມຂອງເຮົາຊີ້ນະ ນີ້ກໍຢາກຂອບໃຈຈາກໃຈຈິງເລີຍ. ແຄມເທື່ອນີ້ພວກເອື້ອຍກໍຈັດມາເປັນເທື່ອທີສອງແລ້ວ ເພາະວ່າປີກາຍກໍຈັດມາເທື່ອໜຶ່ງ ແຕ່ຮູ້ສຶກວ່າເທື່ອນີ້ຫຼິ້ນໃຫຍ່ແຮງແລ້ວ ມັນກະມີຄວາມກັງວົນທີ່ວ່າແບບເມມເບີຈະມັກບໍ່ ເມມເບີຈະມາຫຼາຍບໍ່ ອັນຈະເຮັດໃຫ້ເມມເບີປະທັບໃຈ ຫຼືວ່າແບບບໍ່ເສຍດາຍບໍ່ ທີ່ແບບເສຍສະຫຼະເວລາມາຮ່ວມແຄມກັບພວກເຮົາຊີ້ນະ. ແມ່ນ ກະຫວັງວ່າຊິຖືກໃຈແຕ່ລະຄົນ ທັງເມມເບີເກົ່າເມມເບີໃໝ່. ອັນນີ້ແມ່ນບອດເຮົາກະຕັ້ງໃຈຫຼາຍເຕີບ ບໍ່ແມ່ນວ່າປີກາຍບໍ່ຕັ້ງໃຈ ກະປີນີ້ຮູ້ວ່າປີກາຍມັນມີຫຍັງແດ່ ປີນີ້ກໍມາປັບປຸງໃໝ່ຫຼາຍເຕີບ ແລ້ວກະຢາກບອກບອດທີ່ມາໃໝ່ເນາະ. ແມ່ນ ກະເກັ່ງ ພາກັນເກັ່ງຫຼາຍ ທີ່ວ່າພາກັນຈັດງານໄດ້ຂະໜາດນີ້ ມີຄວາມລະອຽດ ມີຫຍັງຕ່າງໆຫັ້ນນະ. ກະຫວັງວ່າພວກໂຕຫັ້ນຊິມີໃຈເຮັດບອດນີ້ໄປ ປີຕໍ່ໄປ ບໍ່ ໄປຈົນສຸດ ອາຊຽນຄວີນນີ້ແບບໄປແຮງເລື້ອຍໆ ແລ້ວກະຫວັງວ່າເມມເບີຊິໃຈດີກັບພວກເຮົາ ກັບທາງບອດເກົ່າສອງເຖົ້ານີ້ ກັບບອດໃໝ່ເດັກນ້ອຍທາງຫຼັງ ທະຫານ ອັນແລ້ວແຫຼະ ບອດເຈນ 12 ເນາະ ທີ່ເປັນປີ 2 ເລີຍຮູ້ສຶກວ່າພູມໃຈພວກໂຕແຮງທີ່ວ່າຈັດງານໂຄດໃຫຍ່ ແລ້ວກໍແບບຍິ່ງໃຫຍ່ຫຼາຍ ແບບທຸ່ມເທຂະໜາດນີ້ເນາະ ກໍບໍ່ຄິດວ່າຈະຈັດໃຫຍ່ຂະໜາດນີ້ຫັ້ນນະ. ໂຕກະຕັ້ງໃຈຫຼາຍ ຕັ້ງໃຈຫຼາຍເນາະ.